ສິ່ງຄູ່ໃຈທີ່ເຮັດໃຫ້ເຮົາຖ່າຍຮູບອອກມາງາມອີກ ນັ້ນກໍຄື ນີ້ເລີຍ Oppo F11 Pro. ຊິບໍ່ໃຫ້ແກ້ວຕາຮັກໄດ້ແນວໃດເນາະ ເພາະວ່າເພິ່ນມີນີ້ເລີຍ ລະບົບກ້ອງຄູ່ ກ້ອງໜຶ່ງນີ້ມີຄວາມຄົມຊັດ 48 ລ້ານພິກເຊວ ແລ້ວກະອີກກ້ອງໜຶ່ງນີ້ມີຄວາມຄົມຊັດຂຶ້ນ 5 ລ້ານພິກເຊວເນາະ ແລ້ວກະເພິ່ນມີລະບົບເຊັນເຊີເພີ່ມຂຶ້ນ 80% ແລ້ວກະຮູຮັບແສງທີ່ໃຫຍ່ຂຶ້ນ ແລະ ປະມວນພາບໂດຍລະບົບ AI ເຮັດໃຫ້ພາບທີ່ເຮົາຖ່າຍມານັ້ນງາມ ແລ້ວກະຄົມຊັດຍິ່ງຂຶ້ນ. ເຊິ່ງ Oppo F11 Pro ນີ້ເນາະ ເພິ່ນຈະມີລະບົບ Ultra Night Mode ເນາະ ເຊິ່ງເຮັດໃຫ້ມັນລົດຄວາມສັ່ນ ແລ້ວກະບໍ່ວ່າເຮົາຈະໄປຖ່າຍບ່ອນໃດກໍຕາມ ແລະ ທີ່ມັນມືດໆຫັ້ນນະ ເພິ່ນຈະປັບແສງໃຫ້ສະຫວ່າງຂຶ້ນໂດຍອັດຕະໂນມັດເລີຍ. ຮູ້ສຶກວ່າແກ້ວຕາມັກໃນສ່ວນນີ້ຫຼາຍ. ພ້ອມນັ້ນແລ້ວເນາະ ເພິ່ນຍັງມີລະບົບ AI Engine ເຊິ່ງສາມາດຈົດຈຳສາກຕ່າງໆໄດ້ຫຼາຍເລີຍ ແລະ ເພິ່ນຍັງສາມາດປັບໂດຍອັດຕະໂນມັດໄດ້ເຖິງ 23 ແບບ ບໍ່ວ່າຈະເປັນເຮືອນຄົນ ຫຼືວ່າອີ່ຫຍັງຕ່າງໆເນາະ ສາມາດປັບໃຫ້ງາມຂຶ້ນໄດ້. ແລະ ຍັງບໍ່ພໍໃດ ເພິ່ນຍັງມີລະບົບ Digital Color Mode ເຊິ່ງເຮັດໃຫ້ພາບທີ່ເຮົາຖ່າຍອອກມານີ້ ເພິ່ນຈະສາມາດເພີ່ມສີສັນຕ່າງໆໃຫ້ສົດໃໝ່ ແລະກະງາມຂຶ້ນອີກ. ຮູ້ສຶກວ່າມັກຫຼາຍເລີຍເນາະໃນຈຸດນີ້. ວັນນີ້ແກ້ວຕາຈະມາເວົ້າເຖິງກ້ອງໜ້າຂອງເພິ່ນເນາະ ຢາກຈະບອກວ່າຄັກສຸດໆເລີຍ ເພາະວ່າເພິ່ນມີລະບົບສະແກນໃບໜ້າໄດ້ເຖິງ 137 ຈຸດເນາະ ແລ້ວກະຈະມີລະບົບຈົດຈຳໃບໜ້າແບບອັດຕະໂນມັດເລີຍ. ດຽວຈະໃຫ້ເບິ່ງດີໄຊຂອງເພິ່ນ ຢາກຈະບອກວ່າ Amazing ສຸດໆເລີຍ. ເວລາເຮົາເປີດກ້ອງໜ້າມາປຸບ ນີ້ຈະມີກ້ອງເລື່ອນຂຶ້ນເລື່ອນລົງຈັ່ງຊີ້ເນາະ. ຫຼາຍໆຄົນອາດເຫັນແບບນີ້ແລ້ວອາດຈະຢ້ານວ່າ ມັນຈະເພຈະຫັກບໍ່? ບໍ່ຕ້ອງຢ້ານເນາະ ເປີດໄປໂລດ ມື້ລະ 100 ເທື່ອກໍບໍ່ເພ. ອັນລະບົບສາກເພິ່ນເນາະ ຈະມາໃນຮູບແບບຂອງ Wolf 3.0 ຢາກຈະບອກວ່າຄັກສຸດໆ ແລະ ເຄື່ອງນີ້ຈະເປັນແຣມ 6 ກິກເນາະ ລີດແບບເລື່ອນສະບາຍ ບໍ່ຄ້າງແນ່ນອນ ແລ້ວກະໜ້າຈໍເພິ່ນນີ້ຄັກສຸດໆເລີຍ ເພາະວ່າກວ້າງ ແລ້ວກະສີສັນສົດໃສ ເໝາະສຳລັບໃຜທີ່ມັກຫຼິ້ນເກມ ມັກເບິ່ງໜັງຄືແກ້ວຕານີ້ຕ້ອງຫຼົງຮັກແນ່ນອນ. ດີແບບນີ້ ສຳລັບໃຜທີ່ຢາກເປັນເຈົ້າຂອງ ຟ້າວໄປຊື້ໄດ້ແລ້ວເດີ. ສ່ວນແກ້ວຕາຂໍໂຕໄປຖ່າຍຮູບຕໍ່ກ່ອນ. ບາຍບາຍ.